ເພື່ອເປັນການສືບຕໍ່ອະນຸລັກຮັກສາວັດທະນະທຳ, ຮີດຄອງປະເພນີ, ຮີດຍີ້ຂອງຈຽງອັນດີງາມຂອງຊາດຂອງເຜົ່າ ທີ່ໄດ້ເຄີຍຈັດຕັ້ງປະຕິບັດ ແລະ ສືບທອດກັນມາແຕ່ບູຮານນະການ ໃຫ້ມີຄວາມຍືນຍົງຄົງຕົວຢູ່ຄູ່ກັບສັງຄົມລາວຕະຫຼອດໄປ. ໃນວັນທີ 3 ມັງກອນ 2026 ນີ້, ເຊິ່ງກົງກັບມື້ຂຶ້ນ 15 ຄ່ຳເດືອນ 2 ລາວ ພ.ສ. 2568 ຢູ່ເດີ່ນວັດພະບາດ, ບັນດາການນຳພັກລັດຂັ້ນແຂວງເມືອງ, ເຖົ້າແກ່ແນວໂຮມ, ຍິງຊາຍນ້ອຍໃຫຍ່, ຜູ້ມີຈິດໃຈໃສສັດທາທາງພຸດທະສາສະໜາພາຍໃນແຂວງ ແລະ ຕ່າງແຂວງ ໄດ້ພ້ອມກັນຫຼັ່ງໄຫຼເຂົ້າມາທຳບຸນຮ່ວມອະນຸໂມທະນາທານຢູ່ສະຖານທີ່ດັ່ງກ່າວຢ່າງຄັບຄາໜາແໜ້ນ, ໃຫ້ກຽດເຂົ້າຮ່ວມງານໃສ່ບາດໃນງານບຸນນະມັດສະການພະທາດພະບາດໂພນຊັນ ປະຈຳປີ ພ.ສ. 2568. ໃນຄັ້ງນີ້ມີທ່ານ ກອງແກ້ວ ໄຊສົງຄາມ ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ, ພ້ອມນີ້ຍັງມີທ່ານ ຄຳແຫວນ ປັນຍານຸວົງ ປະທານຄະນະກຳມະການປົກຄອງແຂວງບໍລິຄຳໄຊ. ນອກນັ້ນຍັງມີການນຳຂອງແຂວງຂອງເມືອງ, ນັກທຸລະກິດ, ຊາວໜຸ່ມ, ເຍົາວະຊົນ, ຍິງຊາຍ, ນ້ອຍໃຫຍ່, ຕະຫຼອດຮອດພໍ່ແມ່ປະຊາຊົນຜູ້ຢູ່ໃກ້ ແລະ ໄກ ເຂົ້າຮ່ວມພິທີໃສ່ບາດໃນງານບຸນດັ່ງກ່າວເປັນຈຳນວນຫຼວງຫຼາຍ. ພິທີທາງສາສະໜາເລີ່ມດ້ວຍການໄຕ້ທູບທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ, ຟັງທຳມະເທດສະໜາ, ຄາລະວະຮັບພອນ. ຫຼັງຈາກນັ້ນບັນດາການນຳພັກລັດ ພ້ອມດ້ວຍມວນຊົນບັນດາເຜົ່າທີ່ເຂົ້າຮ່ວມ ຍັງໄດ້ພ້ອມພາກັນຮ່ວມໃສ່ບາດຢູ່ຕາມສະຖານທີ່ຕ່າງໆ ພາຍໃນວັດທີ່ມີອະນຸກຳມະການໄດ້ຈັດສັນໄວ້ໃຫ້ມີຄວາມເປັນລະບຽບຮຽບຮ້ອຍ. ພ້ອມທັງຮັກສາໄດ້ວັດທະນະທຳຮີດຄອງປະເພນີ. ວັດພະບາດໂພນຊັນສ້າງຕັ້ງຂຶ້ນປີ 902 ຕາມການສັນນິຖານຢູ່ຊິມຫ້າງ ແລະ ສາກອຸມົງ. ກວມຮອຍພະບາດວັດແຫ່ງດັ່ງກ່າວ ແມ່ນຂຶ້ນກັບເມືອງທ່າພະບາດ ແຂວງບໍລິຄຳໄຊ, ມີເນື້ອທີ່ປະມານ 1,200 ເຮັກຕາ, ຕັ້ງຢູ່ກິໂລແມັດທີ 38 ຈາກນະຄອນຫຼວງວຽງຈັນ ລົງມາຕາມເສັ້ນທາງເລກທີ 13 ໃຕ້. ເປັນວັດທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ວັດທະນະທຳມາແຕ່ດົນນານ, ເປັນສູນລວມຈິດໃຈ ແລະ ເປັນບ່ອນເຄົາລົບບູຊາກາບໄຫວ້ຂອງປະຊາຊົນລາວບັນດາເຜົ່າ, ເຊິ່ງໃນເດືອນມັງກອນຂອງທຸກໆປີ ຈະມີພິທີທາງສາສະໜາ ກໍຄືບຸນນະມັດສະການພະທາດພະບາດໂພນຊັນ ເພື່ອໃຫ້ມວນຊົນທັງພາຍໃນ ແລະ ຕ່າງປະເທດ ໄດ້ມາເຕົ້າໂຮມກັນກາບໄຫວ້ສັກກາລະບູຊາວັດພະບາດໂພນຊັນ. ເປັນແຫຼ່ງທ່ອງທ່ຽວທາງວັດທະນະທຳທີ່ສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາທ່ອງທ່ຽວສາທາລະນະລັດປະຊາທິປະໄຕປະຊາຊົນລາວເປັນຈຳນວນຫຼວງຫຼາຍ. ເປັນສະຖານທີ່ທີ່ມີຄຸນຄ່າອັນໂດດເດັ່ນທາງດ້ານວັດທະນະທຳ ແລະ ເປັນຈຸດກຳເນີດທາງດ້ານພຸດທະສາສະໜາ, ໂດຍມີຮອຍພະບາດໂພນຊັນ, ບ່ອນນັ່ງສັນເພນຂອງພະພຸດທະເຈົ້າເປັນຫຼັກຖານຢັ້ງຢືນ. ວັດພະບາດພະທາດໂພນຊັນມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດ, ວັດທະນະທຳ, ສັງຄົມມາແຕ່ດົນນານ, ເປັນສູນລວມຈິດໃຈຂອງປະຊາຊົນລາວບັນດາເຜົ່າ ແລະ ເປັນບ່ອນເຄົາລົບບູຊາກາບໄຫວ້, ເນື່ອງຈາກວ່າວັດພະທາດພະບາດໂພນຊັນມີຈຸດທີ່ຕັ້ງສວຍງາມ, ມີສະພາບແວດລ້ອມທີ່ອຸດົມສົມບູນ, ທີ່ເປັນເອກະລັກສະເພາະຂອງພື້ນທີ່, ເປັນສູນລວມທາງສາສະໜາທີ່ປະຊາຊົນລາວໃຫ້ຄວາມເຄົາລົບນັບຖື. ຜ່ານການສຳຫຼວດ ແລະ ປະເມີນຜົນຕົວຈິງ ເຫັນວ່າວັດພະທາດພະບາດໂພນຊັນ ແມ່ນຫຼັກຖານອັນໂດດເດັ່ນທີ່ສະແດງເຖິງຜົນງານເອກອ້າງຂອງການສ້າງສັນທີ່ມີຈຸດທີ່ຕັ້ງ ແລະ ເອກະລັກສະເພາະຂອງການຈັດວາງແຜນຜັງໂຄງປະກອບຂອງພື້ນທີ່ອາຄານທາງພຸດທະສາສະໜາ, ມີຄວາມໂດດເດັ່ນທາງດ້ານປະຕິມາກຳ, ມີຄວາມເກົ່າແກ່. ວັດດັ່ງກ່າວຈຶ່ງໄດ້ຮັບຮອງເປັນມໍລະດົກຂອງທ້ອງຖິ່ນແຂວງບໍລິຄຳໄຊໃນວັນທີ 22 ມັງກອນ 2016 ເປັນຕົ້ນມາ, ເຊິ່ງມາຮອດປັດຈຸບັນແມ່ນເກືອບຄົບຮອບ 10 ປີ. ພ້ອມດຽວກັນນັ້ນ, ໃນວັນທີ 23 ມັງກອນ 2024 ຜ່ານມາ, ຍັງໄດ້ມີພິທີປະກາດຍົກລະດັບວັດພະບາດໂພນຊັນ ມໍລະດົກຂອງແຂວງຂຶ້ນເປັນມໍລະດົກແຫ່ງຊາດລະດັບຊາດ, ເຊິ່ງມາຮອດປັດຈຸບັນແມ່ນໃກ້ຈະຄົບຮອບ 2 ປີ.